ສະບາຍດີນະ ສະບາຍດີລູກຄ້າໝົດທຸກຄົນນະ. ມື້ນີ້ກະຊິມາຣີວິວເຄື່ອງນະ ໃຫ້ລູກຄ້າໄດ້ເບິ່ງອີກນະ. ມື້ນີ້ກະວ່າງໆແດ່ ຊິມາຣີວິວເຄື່ອງໃຫ້ລູກຄ້າໄດ້ເບິ່ງນະ. ມາສາມບອກນີ້ນະ ຈັດໃຫ້ລູກຄ້ານະ ໜຶ່ງ ສອງ ສາມນະ ແລ້ວແຕ່ວ່າລູກຄ້າມັກແບບໃດນະ. ອັນນີ້ຈະເປັນ MC ນະ ອັນນີ້ເປັນ MC MC ນະ ກະອອກມາໂດນເນາະ ແຕ່ທຸກຄົນທຸກມື້ນີ້ ລູກຄ້າກະຍັງນິຍົມຢູ່ເນາະ ນິຍົມໃຊ້ເນາະ. ຖ້າໃຊ້ບໍ່ດີລູກຄ້າກະຊິບໍ່ນິຍົມແລ້ວນະ. ໂຕນີ້ເປັນລຸ້ນທີ່ວ່າອອກກ່ອນໝູ່ເນາະ ແຕ່ລູກຄ້າກະຍັງນິຍົມໃຊ້ທຸກມື້ນີ້ຢູ່ນະ. ຖັດມາກະເປັນຕາຕິໂກ້ເນາະ ໂຕນີ້ກະໃຊ້ງານຄັກ ໂຕນີ້ນະ ໃຊ້ງານຄັກ. ທຸກມື້ນີ້ກະໃຊ້ລຸ້ນນີ້ຖືກໃຈເນາະ ຖືກໃຈຫຼາຍເນາະ. ອັນນີ້ກະເປັນທັບເອເນາະ ທັບເອກະເປັນຕົວອອກໃໝ່ເນາະ. ໂຕນີ້ກະໃຊ້ຄັກຄືກັນເນາະ ເລື່ອງການໃຊ້ຄັກກະບໍ່ມີຕິໂຕໃດເລີຍເນາະ. ລຸ້ນໃດທີ່ວ່ານຳເຂົ້າມາຫຼາຍເນາະ ກະສະແດງວ່າການໃຊ້ງານມັນກະດີກວ່າເນາະ ລູກຄ້າກະຕ້ອງການຫຼາຍກວ່າຫັ້ນນະເນາະ. ລຸ້ນໃດທີ່ວ່າເຫັນແວບໆ ແລ້ວກະຫາຍງຽບໄປເນາະ ລຸ້ນນັ້ນກະຖືວ່າມາໃຊ້ໜ້ອຍໜຶ່ງເນາະ ແລ້ວມັນຫາກມີແນວອັນບໍ່ຖືກໃຈເນາະ. ສະແດງ ມັນກະບໍ່ແມ່ນວ່າບໍ່ຖືກໃຈທຸກຄົນເລີຍເນາະ ແຕ່ວ່າມັນສ່ວນໜຶ່ງບໍ່ຖືກໃຈເນາະ ຖືກໃຈແຕ່ອັນສ່ວນໜຶ່ງເນາະ. ບາງກຸ່ມເຂົາເຈົ້າກະໃຊ້ບໍ່ຖືກໃຈຫັ້ນນະ ແລ້ວມັນຄົນນິຍົມໃຊ້ມັນບໍ່ຄ່ອຍຫຼາຍເນາະ ແລ້ວທາງໂຮງງານເພິ່ນກະໄດ້ປິດເນາະ ປິດການຜະລິດໄປເນາະ. ອັນນີ້ກະມາແນະນຳເນາະ ແນະນຳໂຕ MC ເນາະ ໂຕນີ້ນະ MC ວາວປັບໃນເນາະ ໂຕນີ້ນະ MC ວາວປັບໃນ ວາວ Z1000 ນະ ວາວປັບໃນ ຫຼືວ່າວາວ Z1000 ນີ້ນະ ໂຕນີ້ນະ ໃສ່ກ້ອງ Discovery ນະ ຖັງອາລູນະ. ມື້ນີ້ມາຈັດຖັງອາລູເຕັມເລີຍນະ ຖັງອາລູ. ໂຕນີ້ຜູ້ໃດສົນໃຈກະມາສອບຖາມລາຄາໄດ້ນະ ລາຄາກະລາຄາແບ່ງປັນໃຫ້ລູກຄ້າທຸກຄົນຫັ້ນແຫຼະ ແບ່ງໃຫ້ທຸກຄົນໄດ້ຫຼິ້ນນະ. ເປັນຖັງອາລູເນາະ ກ້ອງເປັນກ້ອງ Discovery ນະ ກ້ອງ Discovery ຖ່າຍພາບນະ ໂຕນີ້ນະ. ຊຸດຍິງເປັນ MC ເນາະ ລາວ TK ຮົງກົງ ຍາວ 53 ເຊັນເນາະ. ມາຕໍ່ບອກທີສອງນະ ບອກທີສອງກະເປັນຕາຕິໂກ້ເນາະ ໂຕນີ້ນະ ຕາຕິໂກ້ເນາະ. ອັນນີ້ກະຖືກໃຈລູກຄ້າອີກສ່ວນຫຼາຍເດ້ເນາະ. ອັນນີ້ກະການໃຊ້ງານມີຫຍັງກະຄັກເນາະ ເບິ່ງເນາະ ທັງສອງເບື້ອງເນາະ ຄັກຫຼາຍເນາະ ເຫຼື້ອມແວບໝົດເລີຍ ເບິ່ງເນາະ. ອັນນີ້ກະຖັງອາລູຄືກັນເນາະ ຖັງອາລູ 0.4 ເນາະ 0.42 ເນາະ ຖັງອາລູ 0.42. ກ້ອງເປັນກ້ອງ Discovery ເນາະ 3-12x42 ຖ່າຍເປັນຖ່າຍພັບເນາະ. ໂຕນີ້ກະດຶງສັ້ນດຶງຍາວໄດ້ເນາະ ພັບໄດ້ ໂຕນີ້ກະໃສ່ເປັນວາວປັບໃນຄືກັນເນາະ ລາວ TK ຮົງກົງ 53 ເຊັນຄືກັນເນາະ. ບອກນີ້ກະລູກຄ້າຄົນໃດສົນໃຈກະທັກມາຖາມລາຄາໄດ້ເນາະ ມັກໃຫ້ປະກອບແບບໃດກະຊິປະກອບໃຫ້ເນາະ. ຖ້າວ່າເຄື່ອງພ້ອມກະຊິປະກອບຕາມທີ່ລູກຄ້າສັ່ງໃຫ້. ມາຕໍ່ບອກສຸດທ້າຍເນາະ ໂຕນີ້ເປັນທັອບເນາະ ທັອບເອເນາະ ໂຕນີ້ນະ ທັອບເອ. ໂອ້ ຖ່າຍຍັງບໍ່ລັອກແຈບເທື່ອເນາະ ຍັງບໍ່ໄດ້ແປງລັອກແຈບເທື່ອ. ທັອບເອໂຕນີ້ນະ ປຸ່ມໂຕນີ້ຍັງກົດບໍ່ຕິດນະ ດຽວຊິກົດໃຫ້ ຈັກໜ້ອຍຊິກົດໃຫ້ເນາະ. ໂຕນີ້ກະຖ່າຍພາບຄືກັນນະ ເນາະ ນີ້ ຖ່າຍພາບໄດ້ຄືກັນເບິດນະ ແຕ່ໂຕນີ້ຈະດຶງສັ້ນດຶງຍາວບໍ່ໄດ້ນະ ໂຕນີ້ນະ ດຶງສັ້ນດຶງຍາວບໍ່ໄດ້ ແຕ່ວ່າເຮົາສາມາດຕັດໄດ້ນະ ໂຕນີ້ນະ ຖ່າຍໂຕນີ້ເຮົາຕັດໄດ້ນະ ຄືກັບປືນແຫວ່ງປືນຫຍັງເນາະ ເຮົາມັກສັ້ນ ເຮົາມາຈັ່ງເນາະ ບໍ່ເຂົ້າເຮົາເທື່ອ ເຮົາຕັດກະໄດ້ ຕັດແລ້ວຄ່ອຍຫຍັບໂຕນີ້ເຂົ້າໄປອີກເນາະ ຕັດແລ້ວເອົາອອກ ແລ້ວຈຶ່ງເອົາໂຕນີ້ຫຍັບເຂົ້າໄປ ຈຶ່ງຫັນຮອດຈັບອີກເນາະ. ແປວ່າເຮົາແທກໄລຍະທີ່ວ່າພໍດີກັບເຮົາເລີຍເນາະ ແລ້ວກະຕັດເອົາເລີຍ ໄດ້ໝົດເນາະ. ເຮົາປັບໂຕນີ້ ເຮົາຈະດຶງໄປໆມາໆບໍ່ໄດ້ເນາະ ແຕ່ມັນຈະແໜ້ນເນາະ ໂຕນີ້ນະ ດຶງໄປມາບໍ່ໄດ້ ມັນຈະເປັນອັນຄືກັບປືນແຫວ່ງເລີຍເນາະ ແຕ່ມັນຈະແໜ້ນເນາະ ໂຕນີ້ນະ ຈັ່ງສະບາຍແລ້ວຈະແໜ້ນ. ແຕ່ເຮົາສາມາດຕັດໄດ້ຄືກັນເນາະ ຕັດໃຫ້ມັນສັ້ນເນາະ. ຖ້າເຮົາເປັນຄົນທີ່ວ່າເຂົາເວົ້າຄໍສັ້ນເນາະ ແຂນສັ້ນຄໍສັ້ນ ກະເຮົາສາມາດຕັດອອກໄດ້ເນາະ ຕັດແລ້ວກະຈຶ່ງຫຍັບໂຕນີ້ໄປຈັບໃສ່ນີ້ອີກ ເຮົາຈະເບິ່ງໃກ້ໆເຮົາເລີຍເນາະ. ນີ້ເປັນທັອບເອເນາະ ຖັງອາລູ 0.42 ກ້ອງ Discovery ເນາະ ລາວ OTK ຮົງກົງຄືກັນເດີ ໂຕນີ້ນະ. ມີແຕ່ສາມບລັອກນີ້ເນາະ ລູກຄ້າສົນໃຈບລັອກໃດກໍທັກມາໄດ້ເນາະ ພ້ອມແບ່ງໃຫ້ລູກຄ້າທຸກຄົນເລີຍເນາະ ພ້ອມແບ່ງໃຫ້ລູກຄ້າທຸກຄົນເລີຍເດີ. ເຄື່ອງມັນດຽວນີ້ນຳເຂົ້າມາ ພ້ອມແບ່ງໃຫ້ລູກຄ້າໄດ້ຫຼິ້ນເນາະ ໄດ້ຫຼິ້ນໄດ້ຈັບໄດ້ບາຍເນາະ. ໂອເຄ ມີແຕ່ລູກຄ້າຄົນໃດສົນໃຈກໍທັກມາເນາະ. ມື້ນີ້ກໍຊິມາພົບທຸກຄົນແຕ່ສ່ຳນີ້ເນາະ ເອົາໄວ້ເປັນໂອກາດໜ້າມີເວລາກໍຊິມາລົງຄລິບລົງເຄື່ອງໃໝ່ໃຫ້ລູກຄ້າໄດ້ເບິ່ງອີກເນາະ.